ສະບາຍດີບັນດາທ່ານ, ຄລິບນີ້ຂ້າພະເຈົ້າຈະມາພາຮຽນພາສາຈີນຂັ້ນພື້ນຖານ ທີ່ນຳໃຊ້ໄດ້ໃນຊີວິດປະຈຳວັນ. ສຳລັບຄລິບນີ້ແມ່ນເຮົາຈະມາຮຽນບົດທີ 2 ຫຼື EP ທີ 2 ຈະມາຮຽນກ່ຽວກັບ 韻ໝູ ກໍຄືສຽງຂອງສະຫຼະນັ້ນເອງ. ໂອເຄ ມາເລີ່ມກັນເລີຍ. ອາ ອົວ ເອ ອີ ອື ອື ອາຍ ເອຍ ອຸຍ ອາວ ໂອວ ໂຍ ເອຍ ເຢຍ ເອີ ອັນ ເອິນ ອິນ ອຸນ ຍຸນ ອັງ ເອິງ ອິງ ອົງ. ໂອເຄ ຕໍ່ໄປໃຫ້ບັນດາທ່ານອ່ານນຳຂ້າພະເຈົ້າ. ອາ ອົວ ເອ ອີ ອູ ອື ອາຍ ເອຍ ອຸຍ ອາວ ໂອວ ອິວ ເອຍ ເຢຍ ເອີ ອັນ ເອິນ ອິນ ອຸນ ຍຸນ ອັງ ເອິງ ອິງ ອົງ. ຕໍ່ໄປນີ້ມັນຈະເປັນພະຍັນຊະນະປະສົມສະຫຼະ ໃຫ້ພວກທ່ານເບິ່ງຜ່ານໆເນາະ. ຕົວຢ່າງ ພະຍັນຊະນະ ປົວ ບວກສະຫຼະອາ ເປັນປາ, ພົວ ບວກສະຫຼະອົວ ເປັນພົວ. ນີ້ຕໍ່ໄປເນາະ, ມົວ ບວກອາ ເປັນມາ, ຝົວ ບວກອົວ ເປັນຝົວ, ເຕີ ບວກອາ ເປັນຕາ, ເທີ ບວກອານ ເປັນທານ. ແລ້ວຂໍ້ຍົກເວັ້ນພະຍັນຊະນະປະສົມສະຫຼະຈະອອກສຽງພະຍັນຊະນະ ເຊັ່ນ ສະຫຼະອີເນາະ, ອີມັນຢູ່ກັບ ຈື ຈື ກໍເປັນຈືເລີຍ, ອີຢູ່ກັບ ຊື່ ກໍເປັນຊື່ເລີຍ, ແລ້ວ ຊື່ ຢູ່ກັບ ອີຢູ່ກັບ ຊື່ ກໍເປັນຊື່ເລີຍ, ແລ້ວ ຊ ອີເປັນຊື, ຊ ອີເປັນຊື, ຊ ອີເປັນຊື, ຊ ອີເປັນຊືເນາະ. ຖ້າສະຫຼະໂຕນີ້ມັນຢູ່ກັບພະຍັນຊະນະ ຈຳພວກນີ້ມັນ ເຮົາຈະບໍ່ອອກສຽງສະຫຼະ, ເຮົາຈະອອກແຕ່ສຽງພະຍັນຊະນະເທົ່ານັ້ນ. ຂໍ້ຍົກເວັ້ນທີສອງເນາະ, ຈະຍົກເວັ້ນພະຍັນຊະນະປະສົມສະຫຼະ ຈະອອກແຕ່ສຽງສະຫຼະ ເຊັ່ນ ອີ ອູ ອື ເຢ ເຢຍ ຢິນ ຍຸນ ຢິງ ຢວນ. ໂອເຄ. ແລ້ວຂໍ້ຍົກເວັ້ນທີສາມ ພະຍັນຊະນະປະສົມສະຫຼະ ອື ເຢຍ ຍຸນ ເຮົາຈະບໍ່ຂຽນສອງຈ້ຳທາງເທິງເນາະ. ຕົວຢ່າງເຊັ່ນ ຈື ຊື່ ຊື່ ເຈຍ ເຊຍ ເຊຍ ຈຸນ ຊຸນ ຊຸນ. ໝາຍຄວາມວ່າໃນທີ່ນີ້ເນາະ, ໂຕໃດເປັນສີແດງ ມັນຈະມີສະຫຼະ ອື ຢູ່ນຳເນາະ ອື. ຂອບໃຈນຳບັນດາທ່ານທີ່ຕິດຕາມຮັບຊົມ EP ທີ 2 ຫຼື ບົດທີ 2 ກໍໝົດພຽງນີ້. ຕໍ່ໄປເຊີນຕິດຕາມ EP 3 ຫຼື ບົດທີ 3. ໃຜມີບ່ອນໃດທີ່ອອກສຽງບໍ່ໄດ້, ອອກສຽງຍາກ ໃຫ້ແຊັດມາຖາມສ່ວນຕົວ.